ຈານເພິ່ນພາມາກິນລ້ຽງນຳເນາະ ໄດ້ຈັດຢູ່ໂຮງຮຽນ ແລ້ວກໍພານັກຮຽນລາວ ແລະ ນັກຮຽນຟີລິບປິນມາກິນລ້ຽງນຳ. ກະມ່ວນດີເນາະ ເພິ່ນໃຫ້ມາເປັນ ອັນນີ້ເປັນກາດອວຍພອນ ແລະ ນີ້ກໍເປັນຂອງຂວັນໃຫ້ໃນວັນປີໃໝ່ເນາະ ໂຮງຮຽນເພິ່ນໃຫ້ ຍັງບໍ່ໄດ້ເປີດເບິ່ງໃນເທື່ອເດີ ຊິມີຫຍັງເນາະຢູ່ໃນນີ້. ຢ່າງເຮຮາເລີຍ. ນີ້ອາຈານມາສົ່ງກັບບ້ານແລ້ວ ກັບຫໍພັກແລ້ວເນາະ ຮອດແລ້ວ. You have the key? Yes. You have key here, right? Okay. ຮອດຫໍພັກແລ້ວ ກັບບ້ານ ກັບຮອດຕອນ ບັດນີ້ກໍກັບມາຮອດຫ້ອງເປັນທີ່ຮຽບຮ້ອຍແລ້ວເນາະ. ບັດນີ້ຈະມາຈີກຊອງເບິ່ງວ່າ ອາຈານເພິ່ນເອົາຫຍັງມອບໃຫ້ແດ່ເນາະ. ມີສອງຊອງ ເຈາະເອົາຊອງນີ້ກ່ອນເລີຍ. ໂຕນີ້ເປັນຂອງຂວັນຈາກໂຮງຮຽນ ເພິ່ນມອບໃຫ້. ຈະເອ ຈຸກມຶງນຳເມີຍ. ອໍ ຢູ່ໃນນີ້ມີເງິນ 200,000 ດົງເນາະ 200,000 ດົງເພິ່ນມອບໃຫ້. Đại học Thái Nguyên, Trường Đại học Kinh tế và Quản trị Kinh doanh. Chúc mừng năm mới, năm 2020. Kính chúc năm mới hạnh phúc, an khang. ເປັນຄຳອວຍພອນຂອງເພິ່ນ ເປັນກາດອວຍພອນເນາະ. ບັດນີ້ມາຊອງນີ້ ຊິມີຫຍັງເດເນາະ? Phúc lộc an khang, phúc lộc an khang. ອໍ ຢູ່ໃນຊອງນີ້ມີ 20,000 ດົງນະ ຢູ່ນີ້ ເປັນເງິນປີໃໝ່ ເພິ່ນເອີ້ນວ່າ tiền lì xì ວ່າຊັ້ນ. ພາສາຫວຽດເພິ່ນເອີ້ນ tiền lì xì. ພາສາລາວເຮົາກໍ ເງິນນຳໂຊກເນາະ Lucky Money. ຂອບໃຈຫຼາຍໆເດີ ທາງໂຮງຮຽນເພິ່ນມອບໃຫ້ ເປັນນ້ຳຈິດນ້ຳໃຈເນາະ. Happy New Year ບາຍບາຍ.